ຄົນໄທເກັ່ງແຮງພຸ້ນນະ ມັນຈະໄດ້ສັ່ງຢູ່ເທິງພຸ້ນນະ ເຈາະລົງລຸ່ມເພື່ອສ້າງເສັ້ນທາງໃຕ້ດິນ. ໂອ້ຍ ສຸດຍອດເລີຍເນາະ. ປ້າ ຕອນນີ້ກຳລັງຮູ້ວິທີ ພໍ່ແມ່ພີ່ນ້ອງ ແບບເຂົາເຈົ້າຈົກຊິເຮັດຖະໜົນ FC ຝັ່ງໄທຊິເຮັດໃຕ້ດິນອີກໝ່ອງໜຶ່ງ ນ້ອງຈັນຮູ້ບໍ່? ນ້ອງຈັນບໍ່ຮູ້ເນາະ ແຕ່ວ່າແບບເບິ່ງຄືຊິແມ່ນເນາະ ເພາະວ່າເຂົາເຈົ້າຍໍທາງໃຫ້ມັນມາເປັນເສັ້ນດຽວ ພໍ່ແມ່ພີ່ນ້ອງ. ແມ່ນ ເພາະວ່າຕອນນ້ອງເດຍໄປ ໄປຖາມເຂົາເຈົ້າເນາະວ່າ ນີ້ຄືການເຮັດຫຍັງ ເຂົາເຈົ້າບອກວ່າຈົກເຮັດຊັ້ນໃຕ້ດິນອີກ. ນ້ອງຈັນຄິດວ່າເຂົາເຈົ້າຄືເຮັດຄືເກັ່ງແທ້ FC ຝັ່ງໄທນະ. ເກັ່ງແຮງເນາະ. ນີ້ນ້ອງຈັນຄິດວ່າຄືຢູໂຣບແມ່ນບໍ່? ຄື ໂອ້ ພຸ້ນມີແຕ່ຕຶກສູງໆ ແລ້ວກໍລົດຫຼາຍແຮງ ແທັກຊີກໍຫຼາຍແຮງ. ເຂົາເຈົ້າເຮັດທາງໃຫ້ມັນເປັນເສັ້ນດຽວ ເພາະວ່າເຂົາເຈົ້າຊິເຈາະຕຶກ ເຈາະເຮັດຊັ້ນໃຕ້ດິນ ພໍ່ແມ່ພີ່ນ້ອງ. ປາດ ໃຫຍ່ແຮງເນາະ ເທິງໃຫຍ່ເສັ້ນທາງນະ ເທິງໃຫຍ່ແລ້ວກໍງາມ. ດຽວໄປຄິດວ່າແຕ່ຢູໂຣບເນາະນ້ອງຈັນ. ແມ່ນ. ແຕ່ທີ່ແທ້ປະເທດໄທ. ປະເທດໄທ. ປາດ ພໍ່ແມ່ພີ່ນ້ອງ ກຳລັງເຄີຍເຫັນຊິງຊ້າງລົດ ກຳລັງເຄີຍ ໂອ້ຍ ກຳລັງເຄີຍເຫັນ ແຕ່ວ່າມີແຕ່ດົນແລ້ວເນາະ ຢູ່ໃນໄທນີ້ ແຕ່ວ່າກຳລັງເຄີຍເຫັນ. ໂອ້ ແບບນີ້ຄັກເລີຍ ຄິດວ່າເຂົາເຈົ້າເອົາລົດໄປແປງ ບໍ່ແມ່ນເດີ ຊິງຊ້າງລົດ. ເອື້ອຍເດຍເຮົາກໍດີໃຈແຮງໆເນາະ ພໍ່ແມ່ພີ່ນ້ອງ ເພາະວ່າໄດ້ມາພໍ້ເສື້ອຜ້າ ແບບເກັບອາການບໍ່ຢູ່ເລີຍ. ນ້ອງຈັນເດ ບໍ່ດີໃຈບໍ່? ກໍດີໃຈເນາະ ແຕ່ວ່າປ້າໃຫ້ເອື້ອຍເດຍເວົ້າກ່ອນ. ໂອ້. ນີ້ ຕອນນີ້ເຮົາກໍເຂົ້າມາຮອດເສື້ອຜ້າ ພວກເຮົາກໍພາກັນຍ່າງເລາະເບິ່ງເສື້ອຜ້າເນາະ. ເສື້ອຜ້າກໍຫຼາຍແຮງ ພໍ່ແມ່ພີ່ນ້ອງ ຈົນບໍ່ຈັກຊິເລືອກຕົວໃດເລີຍ. ຕອນນີ້ເຮົາກໍຍ່າງໄປເລື້ອຍໆ. ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ ຄລິບແບບລືມເປີດໄມ ພໍ່ແມ່ພີ່ນ້ອງກໍເລີຍໄດ້ມາພາກສຽງເອົາ. ແມ່ນ ແຕ່ວ່າປະຕູນ້ຳນີ້ເປັນຄັ້ງແລກໃນຊີວິດຂອງພວກເຮົາ. ແມ່ນ ປະຕູນ້ຳນີ້ເປັນຄັ້ງແລກໃນຊີວິດທີ່ວ່າພວກເຮົາໄດ້ໄປປະຕູນ້ຳເນາະ. ແມ່ນ ແລ້ວກໍຮູ້ສຶກວ່າໃຫຍ່ແຮງ. ແມ່ນ ຈົນແບບທຳໃຫ້ພີ່ສະໃພ້ລືມທາງ. ແມ່ນ ລາວພາເຮົາຫຼົງຖີບເລີຍ. ຫຼົງຖີບ ແລ້ວກໍນີ້ກໍເປັນຄັ້ງແລກທີ່ເຮົາໄດ້ໄປ. ແມ່ນເນາະ. ຮູ້ສຶກວ່າ ອູ້ ຕະຫຼາດນີ້ໃຫຍ່ຈິງໆ ພໍ່ແມ່ພີ່ນ້ອງ ແບບຖ້າຜູ້ໃດບໍ່ທັນໄດ້ໄປນີ້ ຢາກໃຫ້ໄປລອງເນາະນ້ອງຈັນ. ແມ່ນ ຢາກໃຫ້ໄປລອງ ເທິງໃຫຍ່ ແລ້ວກໍເສື້ອຜ້າຫຼາຍ ແລ້ວກໍຂາຍເຄື່ອງບໍ່ແພງອີກ ນ້ອງຈັນວ່າ. ແມ່ນ ແລະທີ່ສຳຄັນນະ ມີທຸກຢ່າງຫັ້ນນະ ພໍ່ແມ່ພີ່ນ້ອງ. ແມ່ນ ມີທຸກຢ່າງທີ່ວ່າເຮົາຢາກໄດ້ເລີຍ. ໄປຂັ້ນຕອນໜຶ່ງເນາະ ກະຈະຕື່ນເຕັ້ນ ແລ້ວກະຕົກໃຈເນາະ ເພາະວ່າເຮົາຖືກໄປຖືກຊ່ວງແບບມີທັງປິດຮ້ານ. ແມ່ນ. ເພາະວ່າເຂົາເຈົ້າຊິມາເປີດໝ່ອງໃໝ່. ແມ່ນ. ແຕ່ ອູ້ ແບບດຽວໄປແບບວ່າມັນຈະມີທາງທີ່ເຂົ້າໄປນີ້ນ້ອງຈັນ ມັນຈະມີທາງທີ່ເປັນແບບ ອີ່ຫຍັງວະ ມັນຊິມີຕຶກສູງໆຢູ່ທາງໜ້ານະ. ແມ່ນ. ໂອ້ ນ້ອງເດຍຄິດວ່າຢູໂຣບ ພໍ່ແມ່ພີ່ນ້ອງ. ເພາະວ່າມັນງາມແຮງ ພໍ່ແມ່ພີ່ນ້ອງ ຕຶກໂຕນີ້ກໍສູງເປັນສູງ ແລ້ວກໍງາມ. ແມ່ນ. ນີ້ ພໍ່ແມ່ພີ່ນ້ອງ ເສື້ອຜ້າມີແຕ່ຫຼາຍໆເນາະ ຫຼາຍແລ້ວກໍງາມ. ວ້າ ຢາກໃຫ້ພໍ່ແມ່ພີ່ນ້ອງໄດ້ໄປເຫັນກັບຕາເດ້. ທີ່ຈິງອະ ພໍ່ແມ່ພີ່ນ້ອງຝັ່ງໄທນະ ເຫັນຫຼາຍແລ້ວເນາະ ແຕ່ວ່າເຮົາກະແບບເກັບອາການບໍ່ຢູ່ໃນຄວາມຕື່ນເຕັ້ນນະເນາະນ້ອງຈັນ. ແມ່ນ. ໂອ້ ເສຍຫຼາຍທີ່ແບບຄລິບນີ້ເຮົາລືມເປີດໄມ ພໍ່ແມ່ພີ່ນ້ອງ ແຕ່ແລ້ວມາເຫັນອີກຕອນນີ້ກໍຢາກໄປອີກລອບໜຶ່ງເນາະນ້ອງຈັນ. ແມ່ນ ນ້ອງຈັນຢາກໄປອີກຢູ່. ແຕ່ FC ຖາມວ່ານ້ອງເດຍໄປຕອນທີ່ແບບຕຶກບໍ່ທັນແຜ່ນດິນໄຫວແມ່ນບໍ່? ແມ່ນ. ແມ່ນ ເຮົາໄປກ່ອນໜ້ານັ້ນມື້ໜຶ່ງເນາະນ້ອງຈັນ. ແມ່ນ ເຮົາໄປກ່ອນມື້ໜຶ່ງ. ເກືອບເດ້ ພໍ່ແມ່ພີ່ນ້ອງ ຍັງໂຊກດີຢູ່. ແຕ່ກໍຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຝັ່ງໄທ ແລ້ວກະພໍ່ແມ່ພີ່ນ້ອງທີ່ປະສົບໄພບາດເຈັບ ຕອນນີ້ກະເຂົ້າມາຮອດໃນແລ້ວເນາະພໍ່ແມ່ພີ່ນ້ອງ. ແມ່ນ. ຮູ້ສຶກວ່າເສື້ອຜ້າໂຄດຫຼາຍ ແຕ່ວ່າຍັງບໍ່ທັນໄດ້ພໍໂຕນີ້ນະ ແປກໃຈອີ່ຫຼີ ແບບທັງພີ່ເອື້ອຍ ທັງນ້ອງເດຍ ທັງນ້ອງຈັນ ບໍ່ທັນມີຜູ້ໃດໄດ້ຈັກໂຕເລີຍ. ແມ່ນໂພດເນາະ. ໂອ້ ເຄື່ອງກະ ໂອ້ ທັງເຄື່ອງຜູ້ຍິງ ແລ້ວກະເຄື່ອງຜູ້ຊາຍງາມແຮງເນາະພໍ່ແມ່ພີ່ນ້ອງ. ນ້ອງຈັນກະຢຸດຍິ້ມບໍ່ຢູ່ເລີຍ. ເກັບອາການບໍ່ຢູ່. ໄປມື້ນີ້ ໄປນີ້ແບບຫຼົບອອກຫຼົບເຂົ້າເປັນສີ່ຫ້າລອບພຸ້ນແຫຼະ. ແມ່ນ. ເພາະວ່າຫຍັງ? ເພາະວ່າແບບຕະຫຼາດໃຫຍ່ແຮງ ພໍ່ແມ່ພີ່ນ້ອງ ຈົນທຳໃຫ້ສາວລາວດຶງຫຼົງຖີບ. ແຕ່ທີ່ຈິງນະ ພີ່ສະໃພ້ເຮົາເຄີຍໄປ ລາວເຄີຍໄປເນາະ ຫຼາຍຄັ້ງ. ແມ່ນ. ແຕ່ວ່າລາວກໍລືມທາງ. ແມ່ນ ລາວລືມ. ເພາະວ່າແບບ ຕະຫຼາດໃຫຍ່ແຮງ. ຕະຫຼາດໃຫຍ່ ບໍ່ ຕິລາວເນາະ ພໍ່ແມ່ພີ່ນ້ອງ. ຄັນນ້ອງຈັນ ນ້ອງຈັນກໍຊິລືມຄືກັນ. ແຕ່ວ່າເຂົາເຈົ້າບໍ່ໄດ້ເອີ້ນຕະຫຼາດເນາະ ເຂົາເຈົ້າເອີ້ນປະຕູນ້ຳ. ແຕ່ທີ່ຈິງຫັ້ນບ້ານເຮົາເອີ້ນຕະຫຼາດແມ່ນບໍ່ນ້ອງຈັນ? ແມ່ນ ບ້ານເຮົາເອີ້ນຕະຫຼາດ. ເຄື່ອງຫຼາຍແຮງ ພໍ່ແມ່ພີ່ນ້ອງ ສ່ຳເສື້ອຜ້າແບບທົ່ວປະເທດມາກອງຢູ່ຫວ່າງດຽວເລີຍ. ແມ່ນ. ພຸ້ນ ຕອນນີ້ນ້ອງຈັນເລືອກສົ້ງຂາສັ້ນ. ເປັນຫຍັງຄືມັກສົ້ງຂາສັ້ນນ້ອງຈັນ? ໃສ່ສະບາຍເນາະ ແບບຍາມນອນ. ໂອ້ ໂຕໜຶ່ງບາງທີຫັ້ນ ໂອ້ ສົ້ງໂຕລະ 60 ບາດ. ໂອ້ ໂຄດ ສອງໂຕ 100. ຂໍໂທດພໍ່ແມ່ພີ່ນ້ອງ ສອງໂຕ 100. ໂອ້ ຖືກແຮງ. ແບບນີ້ຖ້າເອົາເມືອຂາຍຢູ່ບ້ານເຮົາໂຕລະ 60 ພັນນີ້ໄດ້ຫຼາຍ. ໂອ້ ໄດ້ ໂຕລະ 100 ນະ. ໂຕລະແສນນີ້ ພໍ່ແມ່ພີ່ນ້ອງເອີຍ ຢູ່ບ້ານນີ້ໂຕໜຶ່ງ 200 300 ພຸ້ນເດ້ ພໍ່ແມ່ພີ່ນ້ອງ ໂຕໜຶ່ງ 200. ແມ່ນ ແລະ FC ກໍຊິວ່າເປັນຫຍັງນ້ອງດຽວ ອູ້ ເບິ່ງກະເປົາ ພໍ່ແມ່ພີ່ນ້ອງ. ກະເປົາເດີນທາງມີແຕ່ໂຕເປັນຕາຮັກ. ນ້ອງຈັນຢາກໄດ້ ແຕ່ວ່າບໍ່ໄດ້ຊື້ເນາະ ເພາະວ່ານ້ອງຈັນບໍ່ມີງົບມາໃນຄັ້ງນີ້ເນາະ. ນີ້ ສົ້ງຂາສັ້ນ ສິ່ງທີ່ນ້ອງຈັນໃຝ່ຝັນຫາ ນ້ອງຈັນກໍມາເລືອກຫຼາຍໂຕເນາະ ແຕ່ວ່າບໍ່ຫຼາຍ ເພາະວ່າໂຕໃຫຍ່ໂພດ ພໍ່ແມ່ພີ່ນ້ອງ. ນ້ອງຈັນກໍອ້ວນຢູ່ ແຕ່ວ່ານ້ອງຈັນໃສ່ເບີ S. ນ້ອງຈັນໃສ່ເບີ S. ແມ່ນ. ໂອ້ ນ້ອງຈັນໃສ່ເບີ S ເນາະ ພໍ່ແມ່ພີ່ນ້ອງ. ນີ້ ສີທີ່ນ້ອງຈັນມັກມາແລ້ວ ແຕ່ວ່າຊິເອົາຫຼືບໍ່ນັ້ນບໍ່ແນ່ໃຈເດີ. ບໍ່ເອົາ. ເປັນຫຍັງຄືບໍ່ເອົາ? ແອວໃຫຍ່. ແອວໃຫຍ່ ເອົາໄວ້ຄືນນະ ພໍ່ແມ່ພີ່ນ້ອງ. ໂອ້ ຖ້ານ້ອງເດຍເປັນແມ່ຄ້ານີ້ ນ້ອງເດຍຊິລົງຕີເລີຍແຫຼະ. ຈະວ່າ ໂອ້ຍ ນ້ອງຈັນຄືເລື່ອງມາກແທ້. ມີແຕ່ໂຕໃຫຍ່ໆ ພໍ່ແມ່ພີ່ນ້ອງ ນ້ອງຈັນເລີຍໃສ່ບໍ່ໄດ້ ນ້ອງຈັນເລີຍບໍ່ເອົາ. ຄັນຍ້ອນເວລາກັບໄປໄດ້ນີ້ ເອົາແຫຼະ. ນີ້ມາຮອດຕອນນີ້ກໍເຂົາເຈົ້າປິດຮ້ານ ກຳລັງເກັບຂອງ. ບໍ່ແມ່ນ ບໍ່ແມ່ນມາຮອດຕອນນີ້ເດີ ພໍ່ແມ່ພີ່ນ້ອງ ແບບມາໂຊນໜຶ່ງໂຊນຕ່າງນະ ພໍ່ແມ່ພີ່ນ້ອງ. ແມ່ນ. ເຂົາເຈົ້າປິດ ກຳລັງຊິກັບພຸ້ນ ນ້ອງຈັນກໍຍ່າງແບບບໍ່ສົນໂລກເລີຍ ເພາະວ່າເຄື່ອງຫຼາຍແຮງ. ເຄື່ອງຫຼາຍ ແບບພໍ່ແມ່ພີ່ນ້ອງເຮົາບ້ານນອກກໍວ່າຫຼາຍເນາະ ນ້ອງຈັນ. ແມ່ນ. ບ້ານນອກມາເຂົ້າໃນເມືອງຫັ້ນນະ ແບບມາເຫັນເຄື່ອງຫຼາຍ ເລືອກບໍ່ຖືກ ພໍ່ແມ່ພີ່ນ້ອງ. ແຕ່ຮູ້ສຶກວ່າເຄື່ອງໜ້າຈະບໍ່ຄ່ອຍແພງ ແບບສົມວ່ານ້ອງເດຍຄິດວ່າ ເຂົາເຈົ້າບອກວ່າໄປຊື້ຢູ່ປະຕູນ້ຳ ຊື້ຢູ່ປະຕູນ້ຳ ກໍຊິວ່າແບບຄົນລາວມາທ່ຽວໄທຫັ້ນນະ ເປັນຫຍັງນ້ອງເດຍຄິດວ່າເຂົາເຈົ້າຄືມັກໄປຊື້ຢູ່ປະຕູນ້ຳແທ້ ກໍເພາະວ່າເຄື່ອງມັນຖືກເນາະ ນ້ອງຈັນ. ແມ່ນ ເຄື່ອງຖືກ ແລ້ວກະເຄື່ອງຫຼາຍແຮງ ເຮົາແບບມີແຕ່ເຄື່ອງແບບມັກແບບໃດກໍມີເນາະ ພໍ່ແມ່ພີ່ນ້ອງ. ແມ່ນ ມັກແບບໃດກໍມີເບິດ. ຕອນນີ້ເຮົາກໍມາຮອດສົ້ງຂາສັ້ນອີກແລ້ວ ແຕ່ກໍບໍ່ມັກຄືເກົ່າ. ເປັນຫຍັງຄືບໍ່ມັກ? ມັນບໍ່ຮູ້ເນາະ ບາງທີກໍໃສ່ບໍ່ໄດ້ ບາງທີທາງໜ້າກໍບໍ່ງາມ. ໂອ້ ເປັນແບບນັ້ນ. ແມ່ນ. ນ້ອງຈັນເລືອກມາກເດີ ພໍ່ແມ່ພີ່ນ້ອງ. ເລືອກມາກອີ່ຫຼີ. ນີ້ໂຕນີ້ເຫັນບໍ່ ແຂນຈ່ອຍໆ. ເປັນຫຍັງຄືວ່າແຂນຈ່ອຍໆ? ຂອງຈ່ອຍ ບໍ່ມັກອີກແລ້ວເນາະ. ນີ້ກໍບໍ່ມັກອີກແລ້ວ. ນີ້ໂຕນ້ອງເດຍມັກໃຫ້ ນ້ອງຈັນກໍບໍ່ເອົາ. ແບບສິ່ງໃດທີ່ນ້ອງເດຍມັກຈະບໍ່ຖືກຊະຕານ້ອງຈັນຈັກຢ່າງ ພໍ່ແມ່ພີ່ນ້ອງ. ຕອນນີ້ກໍເລືອກໄປເລື້ອຍໆ ແຕ່ກໍບໍ່ເອົາ. ແຕ່ກໍບໍ່ເອົາ ນ້ອງຈັນວ່າ. ເລືອກໄປເລື້ອຍເນາະ ພີ່ເອື້ອຍເຮົາກໍຢືນໃຫ້ກຳລັງໃຈວ່າ ໂອ້ ແລ້ວກໍບໍ່ທັນໄດ້ພໍໂຕອີກ ພີ່ສະໃພ້ບໍ່ທັນໄດ້ພໍໂຕອີກ ພໍ່ແມ່ພີ່ນ້ອງ. ບໍ່ເອົາ ໄປເລີຍພຸ້ນ. ອູ້ ພໍ່ແມ່ພີ່ນ້ອງ ເຄື່ອງມີແຕ່ງາມໆເລີຍ. ມາເບິ່ງຄລິບແບບນີ້ ໂອ້ ເສຍຫຼາຍເດ້ ບໍ່ໄດ້ຊື້ເຄື່ອງມາຫຼາຍ. ນີ້ພີ່ເອື້ອຍກໍຊິເອົາຫວີຂວດ ອັນໜຶ່ງ 100 ກວ່າບາດ ປາຄືນບໍ່ເອົາ. ໂອ້ຍ ເສຍຫຼາຍເດ້ ໄດ້ເບິ່ງຄລິບຕົວເອງຍ້ອນຫຼັງແລ້ວກໍຮູ້ສຶກເສຍຫຼາຍແຮງນະ. ແມ່ນ ເສຍຫຼາຍແຮງເນາະ ທີ່ວ່າເຮົາບໍ່ໄດ້ຊື້ເຄື່ອງຫຼາຍ. ແຕ່ວ່າເງິນນັ້ນຖາມວ່າຫຼາຍບໍ່ ກໍບໍ່ຫຼາຍ ແຕ່ກໍຫຼາຍຢູ່ ສ່ຳສອງສາມໂຕເນາະ ນ້ອງຈັນ. ແມ່ນ. ແຕ່ວ່າປານນັ້ນກໍຫິ້ວມາບັກຫຼາຍໆ ປານນັ້ນພີ່ສະໃພ້ບອກວ່າຈະເອົາກະເປົາໄປໃສ່ເອົາໂລດ. ໂອ້ ໄປພໍໄປເດ້ ເຂົາເຈົ້າເກັບຮ້ານເບິດ. ນີ້ ຕອນນີ້ເຮົາກໍຍ່າງໄປເລື້ອຍໆ ເຮົາບໍ່ທັນໄດ້ເຄື່ອງເນາະ. ຍັງບໍ່ທັນມີຜູ້ໃດໄດ້ອີ່ຫຍັງຈັກຢ່າງນີ້ ພໍ່ແມ່ພີ່ນ້ອງ. ນີ້ຈະມາໄດ້ແດ່ແຕ່ນ້ອງຈັນຢູ່ນີ້ ຖືກຊະຕານ້ອງຈັນຄືປະມານສອງໂຕນີ້ແຫຼະ. ໂອ້ ນ້ອງຈັນມັກ ມັກສີ ສີແດງກັບສີດຳ ແຈດ ຂັບຜິວດີ. ໂອ້ ເຄື່ອງຢູ່ຮ້ານນີ້ກໍມີແຕ່ງາມໆ ພໍ່ແມ່ພີ່ນ້ອງເອີຍ. ປີໜ້າຖືເງິນມາຫຼາຍໆກວ່າເກົ່າ. ປີໜ້າກໍຂາຍເຮືອນ ຂາຍເຮືອນມາຊື້ ຂາຍເຮືອນມາທ່ຽວປະເທດໄທ ອັນເມືອກໍບໍ່ມີເຮືອນຢູ່. ຍົວະແມ່ຕິ ແມ່ ຂ້ອຍຊິໄປທ່ຽວໄທ ອັນນັ້ນມີຮອດ ຂ້ອຍໄປ ດຽວໄປເຫັນຮອດຢູໂຣບ ເຮົາກໍວ່າ ຂາຍເຮືອນຕິແມ່ ໄປທ່ຽວໄທ. ດຽວແມ່ເຮົາຊິວ່າຈັ່ງໃດເນາະ ດຽວຊິລອງເມືອເວົ້າຢອກລາວ ເພາະວ່າລາວມາ ລາວຕອບແບບໃດ ເຮົາກໍຊິຖ່າຍຄລິບມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ແມ່ນ. ແຕ່ວ່າພໍ່ແມ່ພີ່ນ້ອງ ເຄື່ອງມີໂຕ 75 ໂຕລະ 100 ນີ້ນະ ພໍ່ແມ່ພີ່ນ້ອງ. ໂອ້ ມີແຕ່ງາມໆ ເບິ່ງຫັ້ນ FC ເສຍຫຼາຍເດ້ ເສຍຫຼາຍແຕ່ຫຼາຍບໍ່ຫຼາຍເນາະ. ແມ່ນ. ຖ້າຖືກເລກມື້ແລງນີ້ຊິເອົາຫຼາຍໆໂລດ ຊິຊື້ໃໝ່ນະ ພໍ່ແມ່ພີ່ນ້ອງ. ແລະ FC ຖາມວ່ານ້ອງເດຍຢູ່ໃສຕອນນີ້? ຍັງຢູ່ໄທຢູ່ເດີ ບໍ່ທັນໄດ້ກັບບ້ານເນາະ ນ້ອງຈັນ. ແມ່ນ ຍັງບໍ່ທັນ. ຕອນນີ້ເຮົາກໍມາເລືອກສົ້ງຂາສັ້ນຄືເກົ່າ ຮ້ານເກົ່າອີກບໍ່ຈັກ ແບບວ່າຂອງເຮົາຫຼົງທີມນະ. ແມ່ນ ຍ່າງໄປຍ່າງມາກໍມາພໍ້ຮ້ານເກົ່າ ກໍເລືອກຄືເກົ່າ. ແມ່ນ ເພາະວ່າເຮົາລືມທາງເນາະ ພໍ່ແມ່ພີ່ນ້ອງ. ມັນກໍເລີຍ ໂອ້ຍ ນີ້ກໍໂຕໃຫຍ່ໂພດອີກ. ແບບຊອຍນະ ແບບ ຕອນນີ້ເຮົາກໍຍ່າງໄປເລື້ອຍເນາະ ເພາະວ່າ ຍ່າງຫາເຄື່ອງຄືເກົ່າ ພີ່ເອື້ອຍເຮົາກໍໃສ່ເຍີບໆໆ ພຸ້ນເນາະ ໄປທາງຫັ້ນບໍ່ ພີ່ເອື້ອຍວ່າ ໄປໆ ເຮົາກໍວ່າໄປກັນເລີຍພຸ້ນ. ນີ້ຕຶກສູງ ລະຊິໃຫ້ເບິ່ງຕຶກທີ່ສູງທີ່ສຸດຢູ່ໃນປະຕູນ້ຳເນາະ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກໍຍ່າງໄປເລື້ອຍ ໆ ເຮົາກໍຍ່າງໄປເລື້ອຍໆ ອັນນີ້ວ່າຍ່າງໄປເລື້ອຍໆ ຄົນກໍຫຼາຍແຮງຫຼາຍ ພໍ່ແມ່ພີ່ນ້ອງ ບໍ່ແມ່ນຊິຄົນ ທີ່ເອື້ອຍເຮົາກໍເວົ້າເລີຍຢູ່ວ່າ ໄປທາງພຸ້ນບໍ່ ເຄື່ອງຫຼາຍ ຍ່າງໄປເລື້ອຍເນາະ. ສຸດທ້າຍບໍ່ມີເຄື່ອງ ສຸດທ້າຍກໍເຂົາປິດຮ້ານ ປູດ ເຂົາຂຽນວ່າຫ້າມເຂົ້າ ເຂົ້າໄປເລີຍ. ຕອນນີ້ໄດ້ອີ່ຫຍັງນີ້? ໄດ້ເຄື່ອງ ໄດ້ເຄື່ອງໜ້ອຍໜຶ່ງ ຍ່າງຈົນເຫື່ອແຕກ ພີ່ກໍເຫື່ອເປື້ອນໝົດຫຼັງ. ເຮົາກໍຈົນບໍ່ຍິ້ມເນາະ ມາຕອນທີ່ຍິ້ມເປັນຍິ້ມ ເຮົາຍ່າງເມື່ອຍແລ້ວ ຈົນໜ້າບູດ ເຄື່ອງຍັງບໍ່ໄດ້ ບັດນັ້ນຍ່າງບໍ່ທົ່ວ ຍ່າງ 2-3 ຊົ່ວໂມງບໍ່ທົ່ວ. ນ້ອງຈັນວ່າບໍ່ລອດ ບໍ່ລອດ. ນີ້ ຕອນນີ້ພີ່ເອື້ອຍກໍຊິຊື້ຊຸດໃຫ້ຫຼານ ໃຫ້ລູກລາວ ບໍ່ ຊື້ຊຸດໃຫ້ອັນນັ້ນເດ້. ໂອ້ ໃຫ້ຫຼານລາວ ໃຫ້ລູກເພັດ ລູກເພັດ. ກໍມາເລື່ອງ ກໍມາຖາມນ້ອງເດຍວ່າງາມບໍ່? ນ້ອງເດຍກໍງາມເລີຍ ໂດນແດ່ເນາະ ແນວຊຸດເດັກນ້ອຍຜູ້ຍິງມີແຕ່ເປັນຕາຮັກຕາແພງ. ນີ້ ໄດ້ສອງ ຊິເອົາເບິດບໍ່ຫະ? ມັກສີແດງສີເຫຼືອງພຸ້ນໃດ໋ ເພິ່ນມັກ. ຈັກໜ້ອຍຈັບສີເຫຼືອງມາ ບາດນີ້ນານ ຖາມນ້ອງເດຍວ່າຊິເອົາສີໃດ? ເອີຍ ງາມບໍ່? ພີ່ເອື້ອຍວ່າ ນ້ອງຈັນກໍບໍ່ສົນ ນ້ອງຈັນກໍຍ່າງໄປເດີ ນ້ອງຈັນວ່າ ໄປກ່ອນເດີ ພຸ້ນເຄື່ອງພຸ້ນຫຼາຍແທ້ ໄປໆ ກໍເດຍວ່າ. ນີ້ ຕອນນີ້ກໍມາເລີຍເນາະ. ຕອນນີ້ກໍຮູ້ສຶກວ່າພາກັນເມື່ອຍແລ້ວຕອນນີ້ນີ້. ແມ່ນ. ແຕ່ກໍຍັງໄປຕໍ່ ພໍ່ແມ່ພີ່ນ້ອງ. ແບບຊິວ່າຈັ່ງໃດອະ ແບບສະອອນຕະຫຼາດໃຫຍ່ຫັ້ນນະເນາະ. ແມ່ນ. ເມື່ອຍສ່ຳໃດກໍຍ່າງຫຸ້ມ. ຕອນນັ້ນ ມື້ນັ້ນຖ້ານ້ອງຈັນບໍ່ຄະຄ່ຳ ນ້ອງຈັນຍ່າງຫຸ້ມເບິດຖີບແລ້ວ. ບໍ່ ນ້ອງຈັນ ທີ່ຈິງອະ ຕອນແລກຫັ້ນເຮົາຊິເມືອໄດ້ແຫຼະ. ແມ່ນ. ແຕ່ພໍພີ່ເອື້ອຍວ່າອົດເອົາໄປໃໝ່ ເຂົ້າໄປເລາະໃໝ່ອີກ ເຂົ້າມາເລາະໃໝ່ອີກ. ກໍຊິແມ່ນສົ່ງອີ່ຫຍັງນີ້ ສົ່ງຂາສັ້ນ ນຸ່ງນອນ ແຕ່ວ່າເຮົາກໍບໍ່ໄດ້ຊື້ເນາະ ເພາະວ່າເຮົາບໍ່ໄດ້ໃສ່ເນາະ. ແມ່ນ ນີ້ ພໍ່ແມ່ພີ່ນ້ອງ ເກີບມີແຕ່ງາມໆ ລາຄາກໍພໍໄປພໍມາເນາະ ພໍ່ແມ່ພີ່ນ້ອງ. 180 ພໍຊື້ໄດ້ 180. ແມ່ນ ເກີບມີແຕ່ງາມໆ. ໂອ້ ນ້ອງຈັນມາເຫັນແບບນີ້ ນ້ອງຈັນໂຄດສະອອນເດີ ສະອອນ ແຕ່ເປັນຫຍັງບໍ່ຊື້? ບໍ່ຈັກເນາະ. ກະເປົາ ອູ້ ກະເປົາກໍຫຼາຍແຮງ ນ້ອງຈັນຫັ້ນຢາກໄດ້ ຢາກໄດ້ ແຕ່ວ່າເລືອກບໍ່ຖືກກໍເລີຍບໍ່ຊື້. ນະ ເຫັນບໍ່ ມັນຫຼາຍເກີນນະ. ພໍ່ແມ່ພີ່ນ້ອງ ເກີບຫຼາຍແຮງ ກະເປົາ. ໂອ້ ກະເປົາມີແຕ່ງາມໆເລີຍ. ປາດ ຕາສະອອນ ມີແຕ່ງາມໆ. ໂອ້ ຕອນນີ້ໄດ້ ຕອນຊິຫຼົງທາງ ຕອນນີ້ ຕອນພີ່ເອື້ອຍວ່າ ໄປພຸ້ນເນາະ ທາງເມືອ ເຮົາກໍວ່າໄປເລີຍ. ຕອນນີ້ເຮົາກໍຍ່າງເບິ່ງເກີບ ພີ່ເອື້ອຍກໍວ່າ ພຸ້ນນະ ເກີບສີເຫຼືອງໆ ເກີບກາເປັດພຸ້ນນະ ງາມແທ້. ວ່າຊັ້ນເດ ວ່າຊິຊື້ໄປໃຫ້ນາງຂາຍ ໄປໃຫ້ລູກລາວນາງຂາຍ. ປູນ ໄປຈັບເບິ່ງເດີເນາະ ຈັບເບິ່ງກໍບໍ່ເອົາອີກ ບໍ່ເອົາອີກ ເພາະວ່າຫຼາຍແຮງ ເລືອກບໍ່ຖືກເລີຍ. ຄົນລາວນີ້ ຊາວລາວນີ້ເວົ້າຍາກເນາະ ພໍ່ແມ່ພີ່ນ້ອງ. ຍົກເວັ້ນນ້ອງເດຍເນາະ ນ້ອງເດຍນີ້ເວົ້າສຳບາຍ ແຕ່ນ້ອງຈັນກັບພີ່ເອື້ອຍນີ້ເວົ້າຍາກແຮງ. ນ້ອງເດຍນີ້ ນ້ອງຈັນກໍເມື່ອຍແຮງເນາະ ເຊັດເຫື່ອເນາະ. ໂອ້ຍ ນ້ອງຈັນວ່າບໍ່ລອດ ບໍ່ລອດວ່າຊັ້ນ ເປັນແນວນີ້ເມືອຊາ ເມືອຊາ ນ້ອງຈັນວ່າ. ນີ້ຕອນນີ້ກໍພາຫຼົງຖີບແລ້ວ ໄປບໍ່ຖືກທາງ ພີ່ເອື້ອຍພາຫຼົງຖີບ ຫຼົງຖີບເດ້ ກໍເຮົາບອກວ່າ ພີ່ເອື້ອຍຄືພາເຮົາຫຼົງຖີບ ຫົວເສີຍເດ້ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຫຼົງຖີບຈິງໆເດ້ ບໍ່ແມ່ນຫຼົງຖີບດິນໆເນາະ ນ້ອງຈັນ. ແມ່ນ. ເນື່ອງຈາກວ່າຕະຫຼາດໃຫຍ່ແຮງ ພໍ່ແມ່ພີ່ນ້ອງ ກໍເລີຍແບບ ອູ້ ຕອນນີ້ເຮົາກໍຫາທາງອອກເຫັນເດ້ເນາະ ເຮົາກໍຍ່າງອອກມານອກເດ້ເນາະ. ຕອນນີ້ໃຫ້ນ້ອງຈັນເປັນຄົນນຳໜ້າ. ກ່ອນຊິຫາທາງອອກເຫັນນີ້ ເຮົາກໍຖາມເຂົາຫຼາຍຄົນຢູ່ເນາະ ເຂົາບອກວ່າໄປທາງນັ້ນເດີ ເຮົາກໍຍ່າງມາຮອດບາງໜຶ່ງ ເຮົາກໍຖາມເຂົາອີກວ່າ ໃສເດ້ເນາະທາງອອກ ເຮົາກໍວ່າ ເຮົາກໍເວົ້າໄທແດ່ເນາະ ຄັນເຮົາເວົ້າລາວເຂົາບໍ່ເຂົ້າໃຈເນາະ. ຕອນນີ້ນ້ອງຈັນເປັນຄົນນຳທາງເນາະ ເພາະວ່າພີ່ເອື້ອຍລືມທາງເນາະ. ແມ່ນ. ນ້ອງຈັນນີ້ກໍຄືຮີໂຣຂອງເຮົາເລີຍ ນະ ນ້ອງຈັນກໍຍ່າງແບບນັກເລງເລີຍ. ຕອນນີ້ກໍຈຳທາງໄດ້ແລ້ວ ຫິ້ວຂອງຊິກັບບ້ານຮອບສອງແລ້ວໄດ໋ນີ້. ແມ່ນເນາະ. ເພາະວ່າຮອບແລກຫັ້ນອອກມາແລ້ວ ແຕ່ວ່າພາກັນບໍ່ໄດ້ຂອງ ຕອນນີ້ກໍເລີຍຈົບ.